ຫາກໄດ້ເດີນທາງຕາມເສັ້ນທາງເລກທີ 13 ໃຕ້, ເມື່ອກ້າວເຂົ້າສູ່ຊາຍແດນເມືອງປາກເຊແດນ ຈຳປາ ຈະເຫັນພູສອງໜ່ວຍນີ້ຕັ້ງຢູ່ຮຽງກັນຢ່າງສະຫງ່າງາມ. ພູສອງໜ່ວຍນັ້ນມີຊື່ວ່າ ພູມະລົງ ແລະ ພູສອງໜ່ວຍນີ້ໄດ້ເກັບຮັກສານິຍາຍຮັກອະມະຕະຂອງທ້າວບາຈຽງ ແລະ ນາງມະລົງ ເອົາໄວ້ນານແສນນານຈົນເທົ່າທຸກວັນນີ້, ຊຶ່ງມີນິທານເກົ່າເລົ່າສືບກັນມາວ່າ ເມືອງຈຳປາກໍເປັນເມືອງເກົ່າທີ່ມີປະຊາຊົນທຳມາຫາກິນຢູ່ທີ່ນີ້ມາເປັນເວລານານ. ພູບາຈຽງ ຕາມແຄມນ້ຳຂອງທີ່ໄຫຼຮູເຂົ້າງົວອອກຕາມເຈີຍພູສອງໜ່ວຍນັ້ນ ມີເສັ້ນທາງນ້ອຍເປັນທາງກວຽນ ແລະ ທາງຄົນຍ່າງໄປມາຫາສູ່ທຳມາຄ້າຂາຍບໍ່ຂາດໄລຍະ. ແຕ່ສະແຫຼມກ່ອນ, ເຂດນີ້ເປັນປ່າດົງພົງໄພທີ່ຕຶບໜາ, ມີສັດປ່ານາພັນຈະຍ່າງໄປມາຕາມລຳພັງຄົນດຽວບໍ່ໄດ້. ໃນປ່າດົງແຫ່ງນີ້ມີເສືອໂຄ່ງຜົວເມຍອາໄສຢູ່. ຜົວເມຍເສືອໂຄ່ງສະແຫຼມກ່ອນຈະຫາສັດປ່າເປັນອາຫານ, ຕໍ່ມາອາດຈະມີສັດປ່ານ້ອຍລົງຈຶ່ງຫັນມາຈັບເອົາຄົນທີ່ຍ່າງໄປມາຕາມແຄມທາງເປັນອາຫານ, ເຮັດໃຫ້ຊາວບ້ານລົ້ມຕາຍໄປຫຼາຍຄົນ. ຈາກນັ້ນມາຊາວບ້ານກໍຢ້ານກົວ ແລະ ແຕກຕື່ນບໍ່ກ້າໄປມາຫາສູ່ກັນ, ເຮັດໃຫ້ເສັ້ນທາງກໍເສົ້າໝອງປາສະຈາກສຽງເວົ້າຈາຂອງຄົນໄປມາ. ເນື່ອງຈາກຂາດການໄປມາຫາສູ່, ການຫາຢູ່ຫາກິນກໍຫຍຸ້ງຍາກ, ຊາວບ້ານຈຶ່ງລວມກັນເພື່ອຫາວິທີຂ້າເສືອໂຄ່ງຜົວເມຍນັ້ນ, ຊາວບ້ານພາກັນເຮັດຂວາກເຮັດຮາວກາງລັດໄວ້ຕາມເສັ້ນທາງທີ່ເສືອຜ່ານ. ໃນທີ່ສຸດກໍສາມາດຂ້າເສືອໂຕເມຍໄດ້. ເມື່ອເສືອຕົວເມຍຕາຍຈຶ່ງເຮັດໃຫ້ເສືອຕົວຜົວກິ້ວໂກດໂກທາ ອອກອາລະວາດຫາກິນຜູ້ຄົນຢ່າງກວ້າງບ້າ, ເຮັດໃຫ້ຄົນຕາຍມື້ລະຄົນສອງຄົນ ບໍ່ເວັ້ນແຕ່ລະວັນ, ຈຶ່ງເຮັດໃຫ້ຄົນອົກສັ່ນຂວັນຫາຍ, ບໍ່ມີໃຜຈະກ້າຍ່າງກາຍມາແຖວນັ້ນເລີຍ. ຕົກມາມື້ໜຶ່ງ, ນາຍພານໜຸ່ມຜູ້ມີສີມືດີຄົນໜຶ່ງຄິດຢາກຮ້າຍໃຫ້ເສືອໂຄ່ງເຖົ້າໂຕນັ້ນທີ່ໄດ້ສັງຫານຊີວິດຂອງຍາດພີ່ນ້ອງຊາວບ້ານຊາວເມືອງຂອງຕົນໄປ, ຈຶ່ງຕັດສິນໃຈແບກໜ້າເປັງຄັນໃຫຍ່ຍ່າງໄປຕາມທາງ ແລະ ໄປຈອບມອງລັດສະກັດເພື່ອຂ້າເສືອໂຕນັ້ນ. ນັ່ງຈອບມອງຢູ່ແຄມທາງໄດ້ບໍ່ດົນ, ບັງເອີນໄດ້ຍິນສຽງຮ້ອງແບບຕົກອົກຕົກໃຈຂອງໃຜຜູ້ໜຶ່ງດັງກ້ອງວ່າ, ໂອ້ ຊ່ວຍແດ່ ຊ່ວຍແດ່ ຊ່ວຍຂ້ອຍແດ່. ນາຍພານໜຸ່ມຫຼຽວໄປທາງໜ້າກໍປາພໍໄດ້ຍິນສຽງຮ້ອງຂໍຄວາມຊ່ວຍເຫຼືອ. ນາຍພານໜຸ່ມຄົນນັ້ນກໍຟ້າວເອົາຕີນຢຽບຄານໜ້ານ້ອງ ແລະ ດຶງສາຍໜ້າຫ້ອງມາໃສ່ກະກຽມໄວ້. ຄອມພໍດີກຽມພ້ອມແລ້ວ, ກົດເຫັນຊາຍໜຸ່ມລຸ້ນລາວຄາວດຽວກັບຕົນເອງ ພວມແລ່ນຕາຕີຕາລານມາຕາມທາງເບື້ອງໜ້າ. ຕິດຕາມຫຼັງຊາຍໜຸ່ມຜູ້ນັ້ນແມ່ນເສືອໂຄ່ງໃຫຍ່ໂຕໜຶ່ງພວມຍ່າງຕາມເຫຍື່ອມາ. ພານໜຸ່ມຟ້າວປີນຕົວເຂົ້າໄປບັງກົກໄມ້ໃຫຍ່ແຄມທາງຈັ່ງທ່າ ແລະ ຈ້ອງເບິ່ງລູກໜ້າປາຍແຫຼມທີ່ອາບດ້ວຍຢາພິດແນໃສ່ເສືອໂຕນັ້ນ. ຊາຍໜຸ່ມຜູ້ນັ້ນຫາຍໃຈສະຫງາບສະເຫງີ, ເຫື່ອໄຄຂາວແຕກອອກທົ່ວໂຕແລ່ນໂຜເຂົ້າມາ. ພໍມາເຖິງພານ, ລູກໜ້າເໜັງໄປຕາມເປົ້າເຂົ້າຖືກຕາກ້ຳຂວາຂອງເສືອພໍດີ. ເສືອຮ້ອງກົກຂຶ້ນຈົນຄັບດົງພົງໄພແຫ່ງນັ້ນ. ພ້ອມດຽວກັນນັ້ນມັນກໍກະໂດດເຂົ້າມາຫາທີ່ມາຂອງລູກໜ້າ. ລູກໜ້າລູກທີສອງຂອງພານໜຸ່ມກໍລັນອອກພໍດີຖືກກະໂຕຈະລັອກຄໍຂອງເສືອ. ແຕ່ປານນັ້ນມັນຍັງກະໂດດເຂົ້າມາຕົບໜ້າຂອງພານໜຸ່ມ. ພານໜຸ່ມກະເດັນໄປທາງໜ້າພ້ອມທັງລົ້ມແບ່ງຫງາຍລົງກັບພື້ນດິນ, ເສືອກໍລົ້ມຫົວຊົນໄປທາງຂ້າງ. ເສືອຟາງຕາຍຫັນໜ້າກັບມາໃສ່ພານໜຸ່ມດ້ວຍຄວາມໂຫດຮ້າຍ ແລະ ເຈັບປວດສຸດແສນສາຫັດ. ເມື່ອຢາພິດເລີ່ມອອກລິດ, ພານໜຸ່ມຖອດມີດປາຍແຫຼມອອກຈາກຝັກມັດແອວ, ມືຊ້າຍຄວ້າຫາກົກໄມ້ເພື່ອເປັນບ່ອນຊ່ວຍຊູແຮງ. ພານໜຸ່ມທັນຈັ່ງທ່າ, ຄວ້າດ້າມມີດເລັງປາຍແຫຼມຂອງມີດລໍຮັບການກະໂດດເຂົ້າມາຂອງເສືອ. ເສືອຮ້າຍກໍຈັ່ງທ່າໄດ້ແລ້ວ ສັກຂະໂຍງເຂົ້າມາໃສ່ສຸດແຮງ.